ເມືອງສີໂຄດຕະບອງ ໄດ້ມີການຈັດການແຂ່ງຂັນກິລາເປຕັງ ເພື່ອເປັນການສ້າງຂະບວນການຕ້ອນຮັບວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ໃນວັນທີ 23 ມັງກອນ 2026 ສະຫະພັນກຳມະບານເມືອງສີໂຄດຕະບອງ ໄດ້ຈັດການແຂ່ງຂັນກິລາເປຕັງ ເພື່ອເປັນການສ້າງຂະບວນການຕ້ອນຮັບວັນສ້າງຕັ້ງກຳມະບານລາວຄົບຮອບ 70 ປີ. ວັນທີ 1 ກຸມພາ 1956 ຫາ 1 ກຸມພາ 2026 ທັງເປັນການປະຕິບັດໂຄງການກິດຈະກຳຂອງສະຫະພັນກຳມະບານເມືອງສີໂຄດຕະບອງ ໃຫ້ເປັນຂະບວນການຟົດຟື້ນ. ໂດຍການເຂົ້າຮ່ວມຂອງທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ຈັນມາລາ ກຸສົນ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ທ່ານ ກະລຸນາ ແກ້ວມາລາ ປະທານສະຫະພັນກຳມະບານເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ບຸນມີ ໄຊຍະວົງ ໄດ້ກ່າວເປີດພິທີວ່າ ຈຸດປະສົງການຈັດການແຂ່ງຂັນກິລາເປຕັງຄັ້ງນີ້ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວ ທີ່ຈະໝູນວຽນມາບັນຈົບຄົບຮອບ 70 ປີທີ່ຈະມາເຖິງນີ້ ໃຫ້ມີຄວາມໝາຍຄວາມສຳຄັນ ເພື່ອເປັນການສ້າງຄວາມສາມັກຄີ ແລະ ເປັນການສຶກສາອົບຮົມທາງດ້ານການເມືອງແນວຄິດໃຫ້ແກ່ພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານພາຍໃນເມືອງສີໂຄດຕະບອງ. ໄດ້ມີການພົບປະແລກປ່ຽນບົດຮຽນທາງດ້ານກິລາເປຕັງ ເພື່ອເຮັດໃຫ້ພະນັກງານ, ສະມາຊິກກຳມະບານ, ກຳມະກອນ ໄດ້ເຂົ້າໃຈຄວາມໝາຍຄວາມສຳຄັນ, ພາລະບົດບາດ ແລະ ໜ້າທີ່ຂອງສະຫະພັນກຳມະບານ, ເຊິ່ງເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຊາວຜູ້ອອກແຮງງານໃຫ້ກວ້າງຂວາງຂຶ້ນກວ່າເກົ່າ. ໃນໂອກາດນີ້ຍັງໄດ້ຮຽກຮ້ອງມາຍັງທີມນັກກິລາທີ່ເຂົ້າຮ່ວມຂະບວນການກິລາຄັ້ງນີ້ ໃຫ້ຮັກສາໄດ້ນ້ຳໃຈນັກກິລາ ແລະ ຮັກສາໄດ້ຄວາມສາມັກຄີເຊິ່ງກັນແລະກັນ. ສຳລັບການແຂ່ງຂັນ, ມີນັກກິລາທີ່ມາຈາກພາກສ່ວນກຳມະບານຮາກຖານ, ທັງພາກລັດ ແລະ ເອກະຊົນ ແລະ ອົງການປົກຄອງບ້ານທັງໝົດ 54 ທີມ. ສະເພາະລາງວັນທີ 1 ຈະໄດ້ຮັບຂັນລາງວັນໜຶ່ງໜ່ວຍພ້ອມເງິນ 500,000 ກີບ, ລາງວັນທີ 2 ໄດ້ຮັບຂັນລາງວັນໜຶ່ງໜ່ວຍພ້ອມເງິນ 300,000 ກີບ, ລາງວັນທີ 3 ໄດ້ຮັບຂັນລາງວັນໜຶ່ງໜ່ວຍພ້ອມເງິນ 200,000 ກີບ ແລະ ລາງວັນທີ 4 ໄດ້ຮັບຂັນລາງວັນໜຶ່ງໜ່ວຍ.